ການປົກປັກຮັກສາທຳມະຊາດ ໝາຍເຖິງການເປີດໂອກາດໃຫ້ທຸກໆສຽງມີສ່ວນຮ່ວມ, ທັງແມ່ຍິງ, ຜູ້ຊາຍ ແລະ ຊາວໜຸ່ມ ລ້ວນແຕ່ມີບົດບາດສຳຄັນໃນການອະນຸລັກຊັບພະຍາກອນທຳມະຊາດຂອງພວກເຮົາ. ແມ່ຍິງມັກຈະເປັນຜູ້ຊົມໃຊ້ຊັບພະຍາກອນທຳມະຊາດຕົ້ນຕໍ. ພວກເຂົາມີຄວາມຮູ້ທີ່ເປັນເອກະລັກໃນການປົກປັກຮັກສາ ແລະ ນຳໃຊ້ຊັບພະຍາກອນຢ່າງຍືນຍົງ. ເຖິງຢ່າງໃດກໍຕາມ, ພວກເຂົາກໍບໍ່ຄ່ອຍໄດ້ຮັບໂອກາດໃຫ້ມີສ່ວນຮ່ວມໃນການຕັດສິນໃຈ. ດັ່ງນັ້ນ, ໂຄງການລິເລີ່ມ ໜຶ່ງໃນບັນດາບ້ານອ້ອມຮອບອຸທະຍານແຫ່ງຊາດຫີນໜາມໜໍ່ ຢູ່ ສປປ ລາວ ມີເປົ້າໝາຍທີ່ຈະປ່ຽນແປງສິ່ງດັ່ງກ່າວ ໂດຍການສົ່ງເສີມການມີສ່ວນຮ່ວມຂອງບົດບາດຍິງຊາຍ ໃນວຽກງານການອະນຸລັກ ແລະ ຜັນຂະຫຍາຍແຜນຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດດ້ານຊີວະນານາພັນໃຫ້ປາກົດຜົນເປັນຈິງ. ຈຸດປະສົງໃນການສົ່ງເສີມແມ່ຍິງໃນເທື່ອນີ້ນີ້ ຫຼັກໆກໍແມ່ນສົ່ງເສີມໃຫ້ແມ່ຍິງມີຄວາມຮູ້ ແລະ ກໍສ້າງເຄື່ອງມືໃນການອະນຸລັກຊັບພະຍາກອນທຳມະຊາດນັ້ນ ໂດຍທີ່ວ່າໃຫ້ມີແມ່ຍິງເປັນຜູ້ນຳພາ. ແມ່ຍິງບ້ານເຮົາແມ່ນນຳໃຊ້ຊັບພະຍາກອນທຳມະຊາດ ຄືການຊອກຢູ່ຫາກິນໂດຍໃຊ້ພູມປັນຍາຊາວບ້ານ ເພື່ອລ້ຽງຊີບຂອງຕົນເອງ ແລະ ຄອບຄົວ, ຊອກຢູ່ຫາກິນຕາມທຳມະຊາດ, ປູປາກຸ້ງຫອຍ. ແຕ່ວ່າແມ່ຍິງຍັງບໍ່ໄດ້ມີສ່ວນຮ່ວມໃນການຄຸ້ມຄອງຊັບພະຍາກອນທຳມະຊາດອັນນີ້ເທື່ອ. ສະນັ້ນ, ການຝຶກອົບຮົມເລື່ອງໂຄສະນາເຜີຍແຜ່ຂໍ້ມູນຂ່າວສານໃຫ້ແກ່ແມ່ຍິງ ໃຫ້ມາມີສ່ວນຮ່ວມນຳວຽກງານອະນຸລັກຊັບພະຍາກອນທຳມະຊາດນີ້ ກໍເປັນວຽກງານໜຶ່ງທີ່ວ່າໄດ້ເອົາເຂົ້າໃນຍຸດທະສາດຊີວະນານາພັນລະດັບປະເທດເຈົ້າ. ມີສິດເທົ່າທຽມກັບຜູ້ຊາຍ ຕົວຢ່າງ ເອົາ ແມ່ຍິງຕ້ອງໄປ ແມ່ຍິງສາມາດ ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງເມືອງເນາະ ແລ້ວກະລົງຮອດບ້ານ ກະເຫັນວ່າມີຄວາມໝາຍຄວາມສຳຄັນຫຼາຍ ກ່ຽວກັບການປົກປັກຮັກສາຊີວະນານາພັນ. ຂໍ້ຫຍຸ້ງຍາກນີ້ ເຂດພື້ນທີ່ບາງພື້ນທີ່ໃນຫ້າບ້ານທີ່ເຮົາໄປຫັ້ນນະ ລັກສະນະພື້ນທີ່ມັນຈະບໍ່ຄືກັນ. ເຂດບ້ານບາງບ້ານກໍໄກ ຊອກຫຼີກຫຼາຍນະ ບາງບ້ານກໍໃກ້. ແລ້ວກໍຈຸດພິເສດຂອງແຕ່ລະບ້ານ ເລື່ອງການນຳໃຊ້ພາສາ, ເລື່ອງສິດຂອງແມ່ຍິງ, ເລື່ອງການເຂົ້າເຖິງຂໍ້ມູນກໍແຕກຕ່າງກັນ. ເພາະວ່າສ່ວນໃຫຍ່ຈະເປັນຊົນເຜົ່າທີ່ວ່າເຂົາເຈົ້າບໍ່ໄດ້ໜັງສື ແລ້ວປະຊາຊົນຢູ່ໃນເຂດດັ່ງກ່າວຍັງຕິດພັນກັບຮີດຄອງປະເພນີແບບຮີດເກົ່າຄອງເດີມຢູ່ ທີ່ວ່າຍັງບໍ່ມີຂໍ້ມູນກ່ຽວກັບການມີສ່ວນຮ່ວມເລື່ອງການອະນຸລັກສ່ວນໃຫຍ່. ບາງຄອບຄົວທີ່ເຮົາໃຫ້ແມ່ຍິງມາຮ່ວມຫັ້ນ ຜົວເຮົາກໍບໍ່ອຳນວຍຄວາມສະດວກເນາະ ອາດຊິບໍ່ມາເຕັມ ກໍຄືເຫັນເນາະ ເຮົາມາແຕ່ລະເທື່ອນີ້ ບາງຄອບຄົວນີ້ ໂອ້ຍ ໄປເຮັດຫຍັງວຽກແມ່ຍິງຫັ້ນນະ ຕ້ອງຜູ້ຊາຍໄປ ແບບເຂົາເຈົ້າຍັງບໍ່ເຫັນຄວາມສຳຄັນຂອງແມ່ຍິງ. ຂໍ້ຫຍຸ້ງຍາກອັນທີໜຶ່ງ ໃນການລະດົມໃຫ້ແມ່ຍິງເຂົ້າຮ່ວມ. ການເຂົ້າເຖິງຂໍ້ມູນຂ່າວສານ ແມ່ຍິງເຮົາຍັງບໍ່ທັນໄດ້ເຂົ້າເຖິງລົງເລິກ ແລະ ສ່ວນຫຼາຍຈະມີແຕ່ຜູ້ຊາຍ ແລະ ເພາະສະນັ້ນແຫຼະ ທາງກິດຈະກຳຂອງພວກເຮົາ ແລະ ຈຶ່ງເລັ່ງໃສ່ແມ່ຍິງ ເພື່ອໃຫ້ເຂົາເຈົ້າມີສ່ວນຮ່ວມ ເຊັ່ນວ່າໃນການອະນຸລັກຊັບພະຍາກອນທຳມະຊາດ. ໄປຮ່ວມໄປຫຍັງ ເຮົາບໍ່ເຄີຍຮ່ວມ ເຮົາກໍໄປຮ່ວມ ເຮົາກໍຮູ້ເດ້. ດຽວນີ້ເຮົາຝຶກອົບຮົມແລ້ວ ເຮົາກໍຮູ້ວ່າເພິ່ນສະຫງວນສິ່ງໄມ້ຕອກຫຍັງ ເຮົາກໍບໍ່ຕັດ ເຮົາກໍບໍ່ທຳລາຍ ກໍບໍ່ຈູດປ່າ. ຈົ່ງແຜ່ຜາຍໃຫ້ລູກໃຫ້ຫຼານຕໍ່ໜ້າ ເຮີ ແບບເຮົາບໍ່ຂ້າສັດຕັດຊີວິດ ແບບເພື່ອນຳໃຊ້ເອົາແບບສິ່ງແວດລ້ອມ ແບບອັນນັ້ນນີ້ນະ ຮັກສາອຸທິຍານດີນຳໜໍ່ ແບບສັດປ່າຂອງດົງ ເຮົາກໍບໍ່ໄດ້ທຳລາຍ. ເຂດທີ່ລຸ່ມທີ່ຊຸ່ມ ໂຕເລີ່ມມາທີ່ນັ້ນແຫຼະ ເບີທີ່ເດີ ເບີກໍທີ່ເດີນັ້ນແຫຼະ ພີແຫຼະ ເບິ່ນ ໝູ່ທີ່ລຸ່ມທີ່ຊຸ່ມ ເບີກໍຕົກທີ່ນະ ເບີທີ່ເສັດແລ້ວກະໂຖ້ຍ ເບີຫົ່ມທີ່ແລ້ວກະຊິສະເໜີ ຊິກະເຕີປາ ປາຮີ ແກໝູ່ແກປາກໍຮີນັ້ນແຫຼະ ຊິກະເຕີ ຊິເຕີຕິດຕໍ່ຈັກທີ່ເລີຍປະ ແກປາຫົ່ມຮີນັ້ນນະ ແກເບີຮີເສັດແລ້ວກະໂຖ້ຍ ສັດຣູສັດດັກແຫຼະ ໄອ້ເບິ່ນໂຕເຮັດເດ້ ແກເລື່ອງອະນຸລັກສັດປ່ານະ ໄອ້ມັນຕີ ໄອ້ມັນໂຕ ແຕ່ໝໍຫັ້ນກໍຄຳຄິດກໍປັນຍານັ້ນແຫຼະ ເຈາະຕີອິນເບີບກູເຍີ ເບີບກີປະຕີ ປະລະເນີຫັ້ນກໍສະເໝີພາບນັ້ນແຫຼະ ປາກກໍໂຕຕີ ອິນເບີບກູ ຣັງສະເພາະລຸນ ລອງຢູ່ລອງດັກນັ້ນ ລວນດົງລວນປຳມະຟຳ ດົງລົງໂຕຫີນນ້ຳໜໍ່ ປາຫັ້ນນີ້ແຫຼະ ປາງກໍຈະລວນ. ພູມໃຈເມື່ອກີ້ທີ່ລວມທີ່ຊຸມທີ່ຈະມັນວຽກການໜຶ່ງປາເຕະຕັດທີ່ກໍຫັ້ນທີ່ໃຫ້ທີ່ພັດທະນາຄອບຄົວທີ່ສ້າງວຽກການເສດຖະກິດນັ້ນທີ່ຕາມຕ່າງຕາມຢວນ ປະເມີນໃຫ້ມັນດີທີ່ແຕ່ລະບວຍທີ່ກໍແຕ່ທີ່ດີ. ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງໃນຊົນນະບົດ ບໍ່ແມ່ນພຽງແຕ່ສະເພາະເລື່ອງການອະນຸລັກເທົ່ານັ້ນ, ແຕ່ຍັງແມ່ນເລື່ອງຂອງຄວາມເປັນຜູ້ນຳ, ຄວາມສະເໝີພາບ ແລະ ການປັບຕົວ. ການໃຫ້ແມ່ຍິງມີສ່ວນຮ່ວມໃນການຕັດສິນໃຈ, ຊຸມຊົນຈະມີຄວາມເຂັ້ມແຂງຂຶ້ນ ແລະ ຊັບພະຍາກອນທຳມະຊາດກໍຈະໄດ້ຮັບການປົກປັກຮັກສາໃຫ້ດີຂຶ້ນ. ການມີສ່ວນຮ່ວມແມ່ຍິງໃນຂັ້ນບ້ານນີ້ ໄດ້ປະກອບສ່ວນໂດຍກົງຕໍ່ຍຸດທະສາດ ແລະ ແຜນດຳເນີນງານດ້ານຊີວະນານາພັນແຫ່ງຊາດຂອງ ສປປ ລາວ ເພື່ອຮັບປະກັນອະນາຄົດທີ່ຊຸມຊົນມີຄວາມຈະເລີນຮຸ່ງເຮືອງ ແລະ ທຳມະຊາດໄດ້ຮັບການປົກປັກຮັກສາຢ່າງຍືນຍົງ.